ສະບາຍດີ, ມື້ນີ້ເຮົາກະຊິມາແນະນຳວິທີແບັກອັບໄດເວີ ເພື່ອໃຫ້ງ່າຍສຳລັບລົງວິນໂດໃນຄັ້ງຕໍ່ໄປເນາະ. ເວົ້າອາດຊິບໍ່ມ່ວນເນາະ, ເຮົາເປັນຄົນລາວ, ຖ້າວ່າພີ່ນ້ອງທາງໄທບໍ່ເຂົ້າໃຈກະຄອມເມັນມາເນາະ, ເພາະວ່າເວົ້າເປັນພາສາລາວ, ເວົ້າໄທບໍ່ຄ່ອຍເປັນ. ແລ້ວກະເຮົາຊິມາແນະນຳໝູ່ເພື່ອນເນາະ ວ່າເຮົາຕ້ອງກຽມອີ່ຫຍັງໄວ້ແດ່ ວ່າທີ່ເຮົາຈະແບັກອັບໄດເວີຂອງເຮົາ. ກ່ອນອື່ນໃຫ້ໝູ່ເພື່ອນໄປດາວໂຫຼດເຈົ້າຕົວໂປຣແກຣມນີ້ເນາະ, Apple Driver ນີ້ເນາະ, 4.0 ນີ້ ໄປດາວໂຫຼດມາ. ດຽວເຮົາຊິເອົາລິງດາວໂຫຼດໄວ້ໃຫ້ຢູ່ລຸ່ມເນາະ, ລິງດາວໂຫຼດນີ້ໄວ້ໃຫ້ໝູ່ເພື່ອນໄປດາວໂຫຼດ ແລະ ແບັກອັບໄດເວີຂອງໝູ່ເພື່ອນໄວ້ເນາະ. ຖ້າວ່າພ້ອມແລ້ວກະໃຫ້ມາເຮັດໄປພ້ອມໆກັນເນາະ. ນີ້ເນາະ, ເຮົາຈະໄດ້ໄຟລ໌ອັນນີ້ເນາະ, ເປັນໄຟລ໌ຈາກຕົວນີ້, ເຮົາແຕກໄຟລ໌ມານີ້ ເປັນໄຟລ໌ຕົວນີ້ ນີ້ເນາະ, ເປັນໂຟນເດີຕົວນີ້ ທີ່ເຮົາແຕກໄຟລ໌ມາ ແລ້ວເຮົາຊິມາແບັກອັບແລ້ວ ນີ້ເນາະ, ຄືຈາກຕົວນີ້ ນີ້ ຈາກຕົວນີ້ ຈາກຕົວນີ້ເນາະ ທີ່ເຮົາຈະແບັກອັບ ໃຫ້ຣັນເນາະ, ຄລິກຂວາ ຄລິກຂວາ ຣັນເລີຍ. ໃຫ້ເປີດໂປຣແກຣມຂຶ້ນມາເນາະ. ກ່ອນອື່ນໝູ່ເພື່ອນບໍ່ຕ້ອງໄປສົນໃຈເນາະ, ບໍ່ຕ້ອງໄປສົນໃຈແຖບຄຳສັ່ງອື່ນເນາະ, ໃຫ້ມາສົນໃຈທີ່ວ່າແບັກອັບນີ້ເນາະ, ແບັກອັບ, ຄລິກເຂົ້າທີ່ແບັກອັບເນາະ, ຄລິກເຂົ້າແບັກອັບ. ຫຼັງຈາກນັ້ນໃຫ້ເຮົາມາອ່ານຄຳສັ່ງລຸ່ມນີ້ເນາະ, ສະແກນ current system ເນາະ, ນີ້ເຮົາສະແກນຫາໄດເວີທີ່ເຮົາມີຢູ່ຕອນນີ້ເນາະ, ລອງສະແກນເບິ່ງນີ້ເນາະ. ຖ້າທີ່ໝາຍຕິກນີ້ໝາຍຄວາມວ່າຄືຈາກຕົວນີ້ເນາະ, ທີ່ໝາຍຕິກຄືຈາກຕົວນີ້ ແມ່ນວິນໂດ ຂໍໂທດ ແມ່ນໄດເວີທີ່ເຮົາລົງເນາະ, ລົງຫຼັງເຮົາລົງວິນໂດແລ້ວ. ແຕ່ວ່າຖ້າທີ່ບໍ່ທັນຕິກນີ້ເນາະ, ທີ່ບໍ່ໄດ້ຕິກນີ້ ໝາຍຄວາມວ່າໄດເວີທີ່ຕິດມາກັບວິນໂດແລ້ວ ນີ້ຄື NVIDIA ເນາະ, ກາດຈໍນີ້ເນາະ, ຂອງເຮົາເປັນລຸ້ນ GTX 1050 ເນາະ, i Core 5 ທີ່ເຮົາມາລົງກາດຈໍທີຫຼັງນີ້. ຫຼັງຈາກທີ່ວ່າເຮົາໄລ່ແລ້ວ ໄລ່ນີ້ຂຶ້ນມາແລ້ວ ເຮົາຈະແບັກອັບສະເພາະໄດເວີທີ່ບໍ່ໄດ້ຕິດມາກັບວິນໂດເນາະ. ວິນໂດ 10 ນີ້ກໍຄ່ອນຂ້າງວ່າດີເນາະ, ເພາະວ່າມີໄດເວີເກືອບຈະຄົບເນາະ, ຂາດໆໄປແມ່ນກາດຈໍເນາະ. ແລ້ວເຮົາມາອ່ານຄຳສັ່ງຢູ່ນີ້ເນາະ, Backup now ຈະຕ້ອງການແບັກອັບດຽວນີ້ບໍ່? ເຮົາຕ້ອງການແບັກອັບເນາະ, ຕ້ອງການແບັກອັບ ໃຫ້ມາເລືອກທີ່ເຮົາຈະຈັດເກັບໄວ້ຢູ່ທີ່ເດັສທັອບ, ໃຫ້ມາເລືອກທີ່ຄຳສັ່ງ ໃຫ້ເລືອກຕົວທີສອງເນາະ ເປັນໄຟລ໌ຊິບ ໃຫ້ກົດໂອເຄ. ລໍຖ້າເນາະ, ໃນຂັ້ນຕອນນີ້ແມ່ນໃຫ້ເຮົາລໍຖ້າ ລໍຖ້າຈົນກວ່າມັນຈະສຳເລັດ ລໍຖ້າຈົນກວ່າມັນຈະສຳເລັດ ສຳລັບການແບັກອັບຂອງເຮົາ. ຫຼືວ່າໝູ່ເພື່ອນຊິອອກໄປຍ່າງຫຼິ້ນ ຫຼືວ່າຊິອອກໄປຫຼິ້ນເກມ ລອງເບິ່ງຈັກເກມໜຶ່ງເນາະ, ລອງເບິ່ງເນາະ ແລ້ວເຮົາຈະເຂົ້າມາເບິ່ງໃໝ່. ຊ້າຫຼືໄວນີ້ຂຶ້ນຢູ່ກັບຄອມພິວເຕີຂອງເຮົາແດ່ ແລ້ວກະຄວາມໄວຂອງຄອມພິວເຕີເຮົາແດ່ ຂໍ້ມູນຄອມພິວເຕີເຮົາແດ່ ໄດເວີຂອງເຮົາແດ່ ຫຼາຍໆຢ່າງປະສົມກັນ. ສຳລັບຂອງຂ້າພະເຈົ້າເອງນີ້ກະຢູ່ກາງໆເນາະ ເປັນ Core i5 Gen 7 ກາດຈໍ 1050 ເນາະ ເປັນລຸ້ນ Nitro 5. ຕ່ວ່າຂ້າພະເຈົ້າຫັ້ນກະຊິບືນເອົາ iCore 7 ຢູ່ເນາະ, ຊ່ວງນັ້ນກະສັບສົນ ທາງຂ້າພະເຈົ້າກະ ຫຼືວ່າຂ້ອຍເອງກະສັບສົນໃນການຮຽນຢູ່ໜ້ອຍໜຶ່ງເນາະ, ກໍເລີຍວ່າເອົາໄປທາງການຮຽນກ່ອນ ແລ້ວຈຶ່ງເອົາພໍສ່ຳໃຊ້ເນາະ. ຖ້າວ່າມີໜ້າທີ່ ຫຼືວ່າໝູ່ເພື່ອນໃຫ້ຄວາມສົນໃຈ ຫຼືວ່າໃຫ້ກຳລັງໃຈທາງເຮົາເນາະ, ທາງເຮົາກໍມີກຳລັງໃຈ ອາດຈະເຮັດຄລິບຕໍ່ໆໄປໃຫ້ໝູ່ເພື່ອນໄດ້ມີຄວາມຮູ້ ຫຼືວ່າຮຽນຮູ້ໄປນຳກັນເນາະ. ທາງເຮົາກໍບໍ່ໄດ້ເກັ່ງເນາະ, ພວກເຮົາກະປູປູປາປາ ແລະກະຢາກແນະນຳແນວທາງໃຫ້ໝູ່ເພື່ອນເນາະ. ຄລິບນີ້ເຮົາແນະນຳວ່າບໍ່ແມ່ນການສອນເນາະ, ການແນະນຳ ການເຜີຍແຜ່ຄວາມຮູ້ເຊິ່ງກັນແລະກັນເນາະ, ບໍ່ໃຫ້ເປັນການ ທາງເຮົາຈະຍຶດຕິດທີ່ວ່າຢູ່ໃນໃຈເຮົາຕະຫຼອດ, ເຮົາຈະບໍ່ສອນເນາະ, ເຮົາຈະບໍ່ເຮັດເປັນວິດີໂອການສອນ, ຈະເປັນວິດີໂອການແນະນຳ, ເຮົາຈະບໍ່ຂຶ້ນຕົ້ນໂດຍການສອນເນາະ, ເຮົາຈະມາແນະນຳ. ອີກປະມານ 5 ນາທີ ຫຼື 6 ນາທີ ໜ້າຈະສຳເລັດເນາະ. ນີ້ກະຮ້ອຍ ນີ້ເນາະ, ກະຖືວ່າສຳເລັດເດ້ເນາະ, ກະບໍ່ໄດ້ຫຼົ່ນພໍປະມານເນາະ. ໃຫ້ຄລິກທີ່ໂອເຄເລີຍເນາະ, ຄລິກທີ່ໂອເຄເລີຍ, ໃຫ້ກາກະບາດອອກເລີຍເນາະ, ແລ້ວກະກາກະບາດອອກເລີຍ. ນີ້ເນາະ, ເຮົາຈະໄລ່ພ້ອມຊື່ລຸ້ນຂອງເຮົາເອງເນາະ, ເປັນນີ້ໂຕໄຟເນາະ, ພາສາບ້ານຂ້ອຍກະວ່ານີ້ໂຕຫ້າ. ນີ້ເພິ່ນຈະບອກເຮົາວ່າ ນີ້ ເຮົາໄດ້ແບັກອັບໃນວັນທີ 6 ເດືອນ 1 ປີ 2019 ເນາະ. ນີ້ເປັນລຸ້ນນີ້ໂຕຫ້າ ເອເຊີເນາະ. ຫຼັງຈາກທີ່ໄດ້ໄຟລ໌ໂຕນີ້ມາແລ້ວເນາະ, ໃຫ້ໝູ່ເພື່ອນສ້າງໂຟນເດີ ສ້າງໂຟນເດີ ເປັນວ່າໄດເວີ ເປັນວ່າໄດເວີແບັກອັບເນາະ, ໄດເວີແບັກອັບຈັ່ງຊີ້. ໃຫ້ໝູ່ເພື່ອນເອົາໂຕນີ້ໄປໄວ້ຢູ່ທີ່ຊ່ອງ D ເນາະ, ແນະນຳໄປໄວ້ຊ່ອງ D. ຫຼັງຈາກທີ່ວ່າເຮົາໄລ່ມາແລ້ວ ໄດ້ໄຟລ໌ນີ້ຂຶ້ນມາເນາະ, ຖ້າເຮົາຢາກເອົາກັບມາຄືນນີ້ ເຮົາຊິເຮັດວິທີໃດ? ໃຫ້ເຂົ້າໂປຣແກຣມຕົວເກົ່າເນາະ, ເຂົ້າໂປຣແກຣມຕົວເກົ່າ ຫຼັງຈາກທີ່ເຮົາລົງວິນໂດເນາະ, ຫຼັງຈາກທີ່ເຮົາລົງວິນໂດ ໃຫ້ເຂົ້າໂປຣແກຣມຕົວເກົ່າ. ຄລິບນີ້ໜ້າຊິຍາວແດ່ເນາະ, ຍາວກໍບໍ່ເປັນຫຍັງ ເພື່ອໃຫ້ໝູ່ເພື່ອນໄດ້ເຂົ້າໃຈເນາະ. ໃຫ້ເຂົ້າທີ່ໂປຣແກຣມຕົວເກົ່າເນາະ, ໂປຣແກຣມຕົວເກົ່າ ແລ້ວໃຫ້ເຂົ້າທີ່ວ່າຣີສະຕໍເນາະ, ຣີສະຕໍ ແລ້ວເຮົາມາຫາ ຫານີ້ເນາະ, ນີ້ເນາະ, ຫາເຂົ້າຄຳສັ່ງນີ້ເນາະ, Broadcast Backup ນີ້ເນາະ, ນີ້ເນາະ. ໃຫ້ເຮົາມາເລືອກຕົວທີສອງ Backup Folder ນີ້ເນາະ, Backup Folder ໃຫ້ມາເລືອກ ຂອງເຮົາເອົາໄວ້ຢູ່ທີ່ເດັສທັອບນີ້ເນາະ, ໂອເພັນ ແລ້ວກໍກົດໂອເຄເນາະ. ພຽງສ່ຳນີ້ ໄດເວີທີ່ເຮົາໄດ້ແບັກອັບໄວ້ ເຮົາກໍບໍ່ຈຳເປັນຕ້ອງໄປດາວໂຫຼດຈາກອິນເຕີເນັດມາອີກເນາະ. ພຽງແຕ່ວ່າຖ້າສຳລັບຜູ້ໃດເປັນຜູ້ສາຍໂປຣແກຣມມິງເນາະ ຕ້ອງໄດ້ອັບເດດກາດຈໍຕະຫຼອດເນາະ. ສຳລັບບຸກຄົນທົ່ວໄປ ຫຼືວ່າໝູ່ເພື່ອນທີ່ວ່າໃຊ້ແບບທົ່ວໆໄປເນາະ ກໍບໍ່ຈຳເປັນຕ້ອງໄປອັບເດດກາດຈໍເນາະ, ໃຊ້ປົກກະຕິກໍໜ້າຊິສົມມາພາຄວນໄດ້ເນາະ, ບໍ່ຕ້ອງໄປອັບມັນກໍໄດ້. ມາຮອດນີ້ເນາະ ເຮົາກໍຂໍຈົບຄລິບລົງພຽງເທົ່ານີ້ເນາະ. ຂໍຂອບໃຈ ບາຍບາຍ ແລ້ວພົບກັນໃໝ່ເນາະ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບເດີເນາະ. ຂໍຂອບໃຈ.